າຍດີ. ເອີ ສະບາຍດີ. ອັນນ່າ ເຈົ້າຄືຄົນອັນທີ່ຜູ້ໃຫຍ່ບ້ານເພິ່ນໃຫ້ອ້າຍຕາມຫາແມ່ນບໍ່? ເຈົ້າ ເຈົ້າ. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍ ໃນທີ່ສຸດກໍເຈີເພິ່ນແລ້ວພີ່ນ້ອງ. ຊື່ອາເບີຍ. ເຈົ້າ. ປາດ ພີ່ນ້ອງເອີຍ ຊື່ອາເບີຍ ບ່າວອາເບີຍ. ຄືວ່າຢູ່ໃນສະພາບນີ້ເລີຍແມ່ນບໍ່ນີ້? ເຈົ້າ. ອັນນີ້ບໍ່ເຮືອນເຈົ້າຫະ? ເຈົ້າ. ອໍ ເຮືອນເກົ່າລະທີ່ຢູ່ພຸ້ນ ອັນນີ້ລະເຮັດໃໝ່ແບບຢູ່ລຳບາກ. ເຮັດໃໝ່? ໂດຍ. ເຮັດໃໝ່ຢູ່ລຳບາກ. ຢູ່ຕາມຊີວິດເລີຍເນາະ. ປາດ ພີ່ນ້ອງເອີຍ ອັນເຈົ້າຢູ່ແບບຊີ້ບໍ່? ເຈົ້າ ເຈົ້າ. ປາດໂທ້ ພີ່ນ້ອງເອີຍ ວ່າໄມ້ອັນນີ້ຫັກ ລົມທັບກໍຕາຍອີ່ຫຼີນະ. ໂອ້ ອັນນີ້ເຮົາ ບາງມື້ກໍຈົນຊິຜູກຄໍຕາຍ ລຳບາກ. ລຳບາກຫັ້ນໃດ. ເຈົ້າ. ນ້ອງຫຼ້າ ປາ ອາຍຸຈັກປີແລ້ວເຮີ້ຍ? 14. 14 ຕົວອາຍຸ 14 ປີແລ້ວເນາະ. ເຈົ້າ. ພໍ່ແມ່ເຮົາເປັນຈັ່ງໃດ? ເຮົາຢູ່ກັບໃຜ? ພໍ່ແມ່ເຮົາ ແຕ່ກີ້ຫັ້ນເຂົາ ແມ່ລະໄປປະພໍ່. ໂດຍ. ບັດນີ້ລະ ປະແຕ່ ປະແຕ່ເຮົາຍັງນ້ອຍ ເຮົາຍັງບໍ່ຮູ້ຈັກພີ້ຊະ. ເອີ. ບັດແລ້ວກໍພໍ່ລະຕາຍປະບັດນີ້. ເອີ. ຕາຍປະແລ້ວເຮົາກໍຢູ່ຄົນດຽວ. ຢູ່ຄົນດຽວ ບໍ່ມີພີ່ມີນ້ອງບໍ່? ບໍ່ມີ. ບໍ່ມີພີ່ມີນ້ອງ. ບໍ່ມີພີ່ບໍ່ມີນ້ອງ. ບາດເວລາ ໂດຍ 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 ຈັກປີແລ້ວພໍ່ເຮົາຕາຍນີ້? ຕາຍ 4-5 ປີໄປແລ້ວ. 4-5 ປີແລ້ວ. ນັບແຕ່ອັນເພິ່ນຕາຍໄປແລ້ວ ເຮົາໄປຢູ່ໃສທີ່ຜ່ານມາ? ທີ່ຜ່ານມາກໍໄປແບບນີ້ແຫຼະ ໄປຫາຂີ້ສອກ ໄປຫາຂີ້ຊີ້ ຊື້ເຂົ້າກິນ. ຫາຂີ້ຊີ້ ເດີນໃນດົງໃນປ່ານີ້. ເຈົ້າ ເຈົ້າ. ອໍ ຫາຂີ້ຊີ້. ເຈົ້າ ເຈົ້າ. ແລກເຂົ້າກິນ. ຄ່ຳຢູ່ໃສກໍນອນຢູ່ຫັ້ນແຫຼະ. ນອນຢູ່ກາງປ່າກາງດົງບໍ່? ເຈົ້າ ເຈົ້າ. ບໍ່ເບີຍ ເອີ ນອນກາງປ່າກາງດົງ. ແລະ ອັນລະຫວ່າງອັນ 2-3 ປີທີ່ຜ່ານມາຫາ ນອນຢູ່ໃນກາງປ່າກາງດົງເລີຍ. ເຈົ້າ ເຈົ້າ. ອໍ ພີ່ນ້ອງເອີຍ ໃນບັດບາງມື້ກໍບໍ່ໄດ້ກິນ. ບາງມື້ກໍບໍ່ໄດ້ກິນເລີຍ. ບໍ່ໄດ້ກິນ. ເຮົາເຮັດຈັ່ງໃດບາງມື້ບໍ່ໄດ້ກິນເຂົ້ານີ້? ເຮົາຕ້ອງຫາທຳງານສູ້ຊົນໄປເລື້ອຍໆ. ອໍ ກໍຂຶ້ນໄປ. ເອົາແລ້ວ ເອົານີ້ຂຶ້ນໄປເກັບບໍ່? ອັນນີ້ໜ້າຈະເປັນເຮືອນຂອງເຮົາເນາະ. ເຈົ້າ ເຈົ້າ. ເອີ ເອົາຂຶ້ນໄປເກັບເລີຍພີ່ນ້ອງເອີຍ. ເອີ ເກັບໄວ້. ໂອ້ ຂຶ້ນກໍລຳບາກມາກເລີຍ. ເອີ ພີ່ນ້ອງເອີຍ. ຄ່ອຍເດີ. ລະວັງເດີ ລະວັງເດີ. ປາດ ພີ່ນ້ອງເອີຍ ເວລາຊິຕາມຂຶ້ນໄປເບິ່ງກ່ອນພີ່ນ້ອງ. ຄືວ່າສົ້ງເສື້ອນີ້ໂຕດຽວເລີຍ. ໂຕດຽວ. ບໍ່ມີຫຍັງເລີຍ. ມີແຕ່ສົ້ງເສື້ອຄາຄີງເນາະ. ເຈົ້າ. ປາດໂທ້ ພີ່ນ້ອງເອີຍ ເຮົາໄປນອນໃນກາງປ່າກາງດົງນີ້ ແບບວ່າ ເຄີຍມີບໍ່ ແບບວ່າສັດຮ້າຍ ພວກປະເພດງູ ພວກອັນຢ່າງອື່ນນະ ເປັນພວກອັນ ບໍ່ເຄີຍເຫັນ. ບໍ່ເຄີຍເຫັນເນາະ. ພວກຜີພວກຫຍັງກໍບໍ່ມີເນາະ. ບໍ່ມີ. ບໍ່ມີເນາະ ນີ້ບໍ່? ເຈົ້າ ເຈົ້າ. ແລ້ວເຮົາໄປຂໍເຂົາກິນແລ້ວເຂົາບໍ່ໃຫ້ແມ່ນບໍ່? ເຂົາບໍ່ໃຫ້. ແລ້ວເຮົາກໍຈຳເປັນແບບວ່າ ບໍ່ແມ່ນວ່າລັກເນາະ ເຮົາຫິວເນາະ. ບໍ່ແມ່ນວ່າລັກ ເຮົາຫິວ ເຮົາເອົາກິນ. ເຮົາເອົາກິນເນາະ ກິນເຂົ້າຊື່ໆເນາະ. ເຈົ້າ ເຈົ້າ. ກໍຊາວບ້ານໄລ່ຕີເລີຍ. ໄລ່ຕີ. ຕີເລີຍເນາະ. ເຈົ້າ. ທຳລາຍເຈົ້າເລີຍເນາະ. ທຳລາຍໄປແລ້ວ. ປາ ໂຫດຮ້າຍເນາະ. ເນາະທຸກຄົນເນາະ ບ່າວຫຼ້າກະເດີນທາງມາຮອດເປັນທີ່ຮຽບຮ້ອຍແລ້ວເນາະ. ແຕ່ອັນບໍ່ຮູ້ວ່າເພິ່ນຈະຢູ່ຫຼືບໍ່ ແຕ່ວ່າອັນຊາວບ້ານເພິ່ນແນະນຳມາທາງນີ້ເນາະ ບ່າວໄຊພົນເນາະ. ໂດຍ. ທາງອັນອ້າຍຄະນະບ້ານທີ່ວ່າເພິ່ນນຳມາ ເພິ່ນກໍຊີ້ບອກອັນນີ້ເນາະ. ຕິດຕາມເບິ່ງ ຊິຮູ້ວ່າຊິພໍ້ເພິ່ນຫຼືບໍ່ເນາະ. ພີ່ນ້ອງເອີຍ ເພາະວ່າລາວນອນຕາມໂຄກຕາມປ່ານີ້. ນີ້ພີ່ນ້ອງ ຕາມໂຄກຕາມປ່າ ເລື່ອງຈິງເລີຍທີດຽວອີ່ຫຼີນີ້. ແທ້ນີ້ບໍ່ລະ ແມ່ນບໍ່ນີ້? ເອີ ຮະ? ນີ້ແຫຼະເນາະ. ເອີ ນີ້ແຫຼະ ໜ້າຈະເປັນອັນຜູ້ນີ້ແຫຼະ ທີ່ເຂົາອັນທາງໃນບ້ານແນະນຳມາ. ພໍລາວແລ້ວພີ່ນ້ອງ ນອນຢູ່ກົກໄມ້ເດ້. ປາດ ພີ່ນ້ອງເອີຍ ເລື່ອງຈິງເລີຍທີດຽວ. ໂອ້ ລຳບາກອີ່ຫຼີຜູ້. ເປັນຈັ່ງໃດນ້ອງ? ອັນ ສະບາຍດີ. ເອີ ສະບາຍດີ. ອັນນ່າ ເຈົ້າຄືຄົນອັນທີ່ຜູ້ໃຫຍ່ບ້ານເພິ່ນໃຫ້ອ້າຍຕາມຫາແມ່ນບໍ່? ເຈົ້າ ເຈົ້າ. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍ ໃນທີ່ສຸດກໍເຈີເພິ່ນແລ້ວພີ່ນ້ອງເອີຍ. ເອີ ຂໍແນະນຳຕົວແດ່ນ້ອງ ນ້ອງຫຼ້າ. ເຈົ້າຊື່ຈັ່ງໃດນະ? ຊື່ອາເບີຍ. ຊື່ອາເບີຍ. ເຈົ້າ. ປາດ ພີ່ນ້ອງເອີຍ ຊື່ອາເບີຍ ບ່າວອາເບີຍ. ຄືວ່າຢູ່ໃນສະພາບນີ້ເລີຍແມ່ນບໍ່ນີ້? ເຈົ້າ. ອັນນີ້ບໍ່ເຮືອນເຈົ້າຫະ? ເຈົ້າ. ອໍ ເຮືອນເກົ່າລະທີ່ຢູ່ພຸ້ນ ອັນນີ້ລະເຮັດໃໝ່ແບບຢູ່ລຳບາກ. ເຮັດໃໝ່? ໂດຍ. ເຮັດໃໝ່ຢູ່ລຳບາກ. ຢູ່ຕາມຊີວິດເລີຍເນາະ. ປ້າ ພີ່ນ້ອງເອີຍ ອັນເຈົ້າຢູ່ແບບຊີ້ບໍ່? ເຈົ້າ ເຈົ້າ. ປາດໂທ້ ພີ່ນ້ອງເອີຍ. ວ່າໄມ້ອັນນີ້ຫັກ ລົມທັບກໍຕາຍອີ່ຫຼີນະ. ໂອ້ ອັນນີ້ເຮົາ ບາງມື້ກໍຈົນຊິຜູກຄໍຕາຍ ລຳບາກ. ລຳບາກຫັ້ນໃດລູກ. ເຈົ້າ. ນ້ອງຫຼ້າ ປ້າ ອາຍຸຈັກປີລະເຮີ້ຍ? 14. 14 ໂຕອາຍຸ 14 ປີລະເນາະ. ເຈົ້າ. ອັນອະທິບາຍເດີ ອັນອ້າຍຂໍອະນຸຍາດຖາມໂຕຕົ້ນປາຍສາເຫດ ອັນຕັ້ງແຕ່ເລີ່ມຕົ້ນເລີຍເນາະ. ເຈົ້າ. ວ່າອັນຄວາມເປັນໄປມາຈັ່ງໃດນະ ຢູ່ກິນຈັ່ງໃດພີ່ນ້ອງເອີຍ. ອ້າຍຊິຂໍຖາມໂຕເນາະ. ເຈົ້າ. ອັນເລີ່ມແລກ ອັນພໍ່ແມ່ເຮົາເປັນຈັ່ງໃດ ເຮົາຢູ່ກັບໃຜ? ພໍ່ແມ່ເຮົາ ແຕ່ກີ້ຫັ້ນເຂົາ ແມ່ລະໄປປະພໍ່. ໂດຍ. ບັດນີ້ ປະແຕ່ ປະແຕ່ເຮົາຍັງນ້ອຍ ເຮົາຍັງບໍ່ຮູ້ຈັກພີ່ຊ້ຳ. ບັດແລ້ວກໍພໍ່ລະຕາຍປະບັດນີ້. ຕາຍປະແລ້ວເຮົາກໍຢູ່ຄົນດຽວ. ຢູ່ຄົນດຽວ ບໍ່ມີພີ່ມີນ້ອງບໍ່? ບໍ່ມີ. ບໍ່ມີພີ່ມີນ້ອງ. ບໍ່ມີພີ່ບໍ່ມີນ້ອງ. ບາດເວລາ ໂດຍ ຈັກປີແລ້ວພໍ່ເຮົາຕາຍນີ້? ຕາຍ 4-5 ປີໄປແລ້ວ. 4-5 ປີແລ້ວ ນັບແຕ່ອັນເພິ່ນຕາຍໄປແລ້ວ ເຮົາໄປຢູ່ໃສທີ່ຜ່ານມາ? ທີ່ຜ່ານມາກໍໄປແບບນີ້ແຫຼະ ໄປຫາຂີ້ຊອກ ໄປຫາຂີ້ຊີຊື້ເຂົ້າກິນ. ຫາຂີ້ຊີ ເດີນໃນດົງໃນປ່ານີ້? ເຈົ້າ ເຈົ້າ. ອໍ ຫາຂີ້ຊີ. ເຈົ້າ ເຈົ້າ. ແລກເຂົ້າກິນ. ຄ່ຳຢູ່ໃສກໍນອນຢູ່ຫັ້ນແຫຼະ. ນອນຢູ່ກາງປ່າກາງດົງບໍ່? ເຈົ້າ ເຈົ້າ. ບໍ່ເບີຍ ນອນກາງປ່າກາງດົງ ແລະ ອັນນີ້ຫາຄືບ່ອນປັດຈຸບັນທີ່ເຮົາມານອນເນາະ. ເຈົ້າ. ອັນລະຫວ່າງອັນ 2-3 ປີທີ່ຜ່ານມາຫາ ນອນຢູ່ໃນກາງປ່າກາງດົງເລີຍ. ເຈົ້າ ເຈົ້າ. ໂອ້ ພີ່ນ້ອງເອີຍ. ທາງໄຮ່ທາງປ່າ ຊ່ອຍເຂົາຢູ່ດົງ. ແລ້ວເພິ່ນໃຫ້ເຂົ້າເຮົາກິນບໍ່? ພໍໄດ້ຢູ່ ພໍໄດ້ກິນ. ສ່ຳເລັກສ່ຳນ້ອຍຫັ້ນແຫຼະ ບາງມື້ກໍບໍ່ໄດ້ກິນ. ບາງມື້ກໍບໍ່ໄດ້ກິນເລີຍ. ບໍ່ໄດ້ກິນ. ເຮົາເຮັດຈັ່ງໃດບາງມື້ບໍ່ໄດ້ກິນເຂົ້ານີ້? ເຮົາຕ້ອງຫາທຳງານສູ້ຊົນໄປເລື້ອຍໆ. ອໍ. ບໍ່ມີກໍສູ້ຊົນ ຫາຮັບຈ້າງ. ອໍ. ແບບນັ້ນ. ພໍໄດ້ເຂົ້າກິນເນາະ. ພໍໄດ້ເຂົ້າກິນ ພໍໄດ້ບ່ອນນອນ. ບໍ່ໄດ້ບ່ອນນອນ. ບາງມື້ກໍບໍ່ໄດ້ບ່ອນນອນ ກໍນອນຜູ້ດຽວ. ບາງມື້ທີ່ວ່າເຮົາ ອັນນ່າ ບ່ອນນອນນີ້ຄືບ່ອນເຈົ້າຂອງໄຮ່ເຂົາບໍ່? ໂດຍ ໂດຍ. ເຂົາມີເຮັດເປັນກະທ່ອມນ້ອຍໆໄວ້ໃຫ້ເນາະ. ເຈົ້າ ເຈົ້າ. ແລ້ວປົກກະຕິຖ້າເກີດວ່າເພິ່ນບໍ່ໄດ້ມາຈ້າງເຮົາແລ້ວ ເຮົາກໍໄປນອນນຳໂຄກນີ້ນະ. ເຈົ້າ. ນຳດົງບໍ່? ເຈົ້າ ໂດຍ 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 ພີ່ນ້ອງເອີຍ ອັນນ່າ ຊີວິດນີ້ລຳບາກມາຕັ້ງແຕ່ນ້ອຍເລີຍແມ່ນບໍ່? ຕັ້ງແຕ່ນ້ອຍ ຕັ້ງແຕ່ເກີດມາ. ອັນຊາວບ້ານເດ້ ເພິ່ນເຮັດຈັ່ງໃດກັບເຮົາ? ຊາວບ້ານເຂົາເຫັນເຂົາກໍໄລ່ໜີຫັ້ນແຫຼະ. ເປັນແນວໃດ? ບໍ່ມີພໍ່ບໍ່ມີແມ່ນີ້ເນາະ. ບໍ່ມີພໍ່ບໍ່ມີແມ່ ເປັນລູກກຳພ້າແຫຼະ. ເປັນລູກກຳພ້າ. ປາດ ຊີວິດ ເຈົ້າຢູ່ມາລອດໄດ້ຈັ່ງໃດນະ? ບໍ່ເບີຍ. ລອດຕາຍ. ຖືວ່າສູ້ຊົນ ດີແຕ່ມັນບໍ່ຕາຍຊື່ໆ. ເຮົາຄິດຂຶ້ນມາແລ້ວເປັນແນວໃດຊີວິດນີ້? ຄິດຂຶ້ນມາແລ້ວເປັນຕາເຫຼືອໃຈ ເນາະ. ເນາະ. ຈົນຢາກໄຫ້ເລີຍນີ້ເນາະ. ເນາະ ເຫຼືອໃຈເຈົ້າຂອງບໍ່ ຫຼືແນວໃດ? ເຫຼືອໃຈເຈົ້າຂອງ. ວາສະໜາເຮົາເນາະ. ວາສະໜາເຮົາເກີດມາຈົນ. ວ່າບາງຄັ້ງທີ່ເຮົາກິນ ອັນເຮົາບໍ່ມີກິນນີ້ ເຮົາເຮັດຈັ່ງໃດ? ເຮົາແບບບໍ່ມີພີ່ມີນ້ອງ ເຮົາເປັນຈັ່ງໃດຊີວິດເຮົານີ້? ໄຫ້ ຮູ້ສຶກວ່າແບບມັນຈົນອີ່ຫຼີຫຼໍແລ້ວ. ບໍ່ມີຫຍັງເລີຍເນາະ. ບໍ່ມີພີ່ບໍ່ມີນ້ອງ ເຮົາບໍ່ມີ. ບໍ່ມີຫຍັງເລີຍ. ບໍ່ຄືເຮົາມີ. ເກີດມາເປັນຄົນແລ້ວເນາະ ມັນລຳບາກ. ແມ່ກໍຖິ້ມເນາະ. ລຳບາກໄປເລີຍ. ແລະເຮົາຜ່ານມາໄດ້ປັດຈຸບັນທີ່ວ່າແຕ່ລະມື້ເຮົາຄິດຈັ່ງໃດ ບໍ່ມີຜູ້ອັນອົບຮົມ ບໍ່ມີຜູ້ສັ່ງສອນເຮົານີ້? ເຮົາຄິດວ່າ ມີແຕ່ວ່າຄິດໄປເລື້ອຍໆ ຄິດເອົາເອງ. ຄິດເອົາເອງ. ຄິດເອົາເອງ ຢາກມີຜູ້ຊ່ວຍເຫຼືອ ຄັນວ່າມີ. ຄັນມີບ່ອນຢູ່ ມີບ່ອນນອນກໍດີໃຈແລ້ວ. ຄືໄຮ່ນາຕາກ້ານີ້ບໍ່ມີບໍ່? ບໍ່ມີ. ບໍ່ມີເນາະ. ຕອນຫຍ້າກໍບໍ່ມີເນາະ. ບໍ່ມີ. ພີ່ນ້ອງເອີຍ ຢູ່ມາຕັ້ງວ່າແມ່ນີ້ 7 ປີເນາະ ຖິ້ມເຈົ້າໄປ ໄດ້ຍິນອັນ ເຈົ້າ ຊາວບ້ານເພິ່ນເວົ້າ. ເຈົ້າ. ແລ້ວກະອັນເລ່ລ່ອນຢູ່ໃນປ່າໃນດົງແມ່ນບໍ່? ເຈົ້າ. ເສື້ອຜ້າເຮົານີ້ຊຸດດຽວເລີຍບໍ່ນີ້? ເສື້ອຜ້າຊຸດດຽວນີ້ແຫຼະ. ເຮົາແບບວ່າເວລາກິນເຂົ້າກິນນ້ຳ ອາບນ້ຳອາບໃນນີ້ ເຮົາໄປເຮັດແນວໃດ? ກໍປົດແຕ່ເສື້ອ ສົ້ງກໍອາບໄປເລີຍ. ເບິ່ງ ອ້າຍເບິ່ງແດ່ ເບິ່ງເສື້ອ ຍໍຂຶ້ນມາດູ. ປ້າ ເບິ່ງກະຄາ ພີ່ນ້ອງເອີຍ ສົ້ງກັນໂຕດຽວເລີຍເນາະ ໂຕດຽວເລີຍ ປາດ ອາບນ້ຳ ໃຫ້ມັນແຫ້ງນີ້ກໍໂຕເລີຍ ແລ້ວເວລາເຮົາອາບນ້ຳແລ້ວ ເຮົາມານອນນີ້ ນອນນີ້ ເພາະບັດໜາວເດ້ຊະ ບັດໜາວກໍບໍ່ມີຜ້າຫົ່ມ ບໍ່ມີໄປສັງແຫຼະ ເປັນອັນ ດັງໄຟນີ້ເດ້ ຈູດນີ້ກະ ຈູດອັນນີ້ເນາະ ຈູດດັງໄປເລື້ອຍໆບໍ່ນີ້ຮະ ເຈົ້າ ແຕ່ວ່າບ່ອນນອນເຮົາເຄື່ອນທີ່ໄປເລື້ອຍໆແມ່ນບໍ່ ເຈົ້າ ເຈົ້າ ແຕ່ວ່າອັນນີ້ເຮັດໄດ້ຈັກມື້ແລ້ວໂຕນີ້ຮະ ເຫິງແລ້ວ ແຕ່ລະຄືນເຮົາຕ້ອງມານອນນີ້ບໍ່ ເຈົ້າ ເຈົ້າ ໂອ້ ກາງເວັນແລ້ວໄປຢູ່ພຸ້ນກໍໄດ້ ເອົາໄປຢູ່ ອາໄສຢູ່ຖຽງໄຮ່ຖຽງນາຊາວບ້ານເຂົາເນາະ ເຈົ້າ ເຈົ້າ ອາໄສຢູ່ນຳຊາວບ້ານເຂົາ ພີ່ນ້ອງເອີຍ ຄືວ່າເຮົາ ແບບວ່າພີ່ນ້ອງເຮົາບໍ່ມີເລີຍໃນໝູ່ບ້ານນີ້ ບໍ່ມີ ປັດຈຸບັນນີ້ ຢູ່ບ້ານອີ່ຫຍັງນະ ບ້ານນາທອງ ນາທອງແຫຼະ ເມືອງນາທອງເນາະ ເມືອງຊົນນະບູລີ ພີ່ນ້ອງເອີຍ ແຂວງສະຫວັນນະເຂດ ປາດໂທ້ ຄືຊິມາໜ້າສົງສານແທ້ ອາເບີຍເດ້ເນາະ ຊື່ເຈົ້າເນາະ ເຈົ້າ ເຈົ້າ ໂອເຄເນາະ ບາງຄັ້ງນີ້ ເຮົາເຄີຍຄິດບໍ່ ຄິດຮອດພໍ່ຮອດແມ່ເຮົາບໍ່? ຄິດ ຄິດຮອດຢູ່ ຄິດໄປທາງແມ່ກໍຈັກຕາຍຈັກຫຍັງ ຄິດໄປທາງພໍ່ກໍຮູ້ແລ້ວວ່າຕາຍຍ້ອນເຮົາ ຄິດໄປທາງແມ່ກໍຈັກໄປທາງໃສທາງຢາ ໄປຫາແມ່ຫັ້ນຈົນຊິຜູກຄໍຕາຍແລ້ວ ແຕ່ຢ້ານມັນບໍ່ເຫັນເນາະ ແມ່ນະໄປແຕ່ເຈົ້າ 7 ປີເນາະ ເຈົ້າ ເຈົ້າ ພີ່ນ້ອງເອີຍ ໜ້າສົງສານອີ່ຫຼີ ຄິດໄປກໍຊິຜູກຄໍຕາຍ ຢ່າໄປຜູກຄໍຕາຍເດີ ເຈົ້າ ຈັ່ງໃດກະອ້າຍມາແລ້ວກະຊິມາຊ່ວຍເຫຼືອເຈົ້າເດີ ເຈົ້າ ກະຊ່ວຍເຫຼືອສ່ຳທີ່ຊ່ວຍໄດ້ ພີ່ນ້ອງເອີຍ ບ່າວຫຼ້າກະຕົ້ນທຶນຕ່ຳຄືກັນເນາະ ທາງບ່າວຫຼ້າກະຈະມາເບິ່ງມາແຍງເພິ່ນເລື້ອຍໆເນາະ ພີ່ນ້ອງເນາະ ທາງບ່າວຫຼ້າກະຊິທອຍມາຖ່າຍໄປເລື້ອຍໆເນາະ ພີ່ນ້ອງເອີຍ ໃຜແບບວ່າວອນຜູ້ໃຫຍ່ໃຈບຸນເນາະ ພີ່ນ້ອງເອີຍ ວອນຜູ້ທີ່ມີທຶນຊັບເນາະ ທຸກຄົນຢາກຈະຊ່ວຍເຫຼືອອາເບີຍເນາະ ເຈົ້າຊື່ອາເບີຍເນາະ ເຈົ້າ ບໍ່ມີເຮືອນ ບໍ່ມີຊານ ບໍ່ມີຫຍັງ ເປັນລູກກຳພ້າເນາະ ເຈົ້າ ອາໄສຢູ່ຄົນດຽວ ພີ່ນ້ອງ ເລ່ລ່ອນໄປເນາະ ຖ້າເກີດວ່າເຂົ້ານ້ຳນີ້ ແຕ່ລະມື້ນີ້ ຄືບໍ່ມີກິນເລີຍແມ່ນບໍ່? ບໍ່ມີກິນ ເຂົ້ານ້ຳນີ້ບໍ່ມີກິນເລີຍເນາະ ເຈົ້າ ເຈົ້າ ແຕ່ລະມື້ນີ້ ໂອ້ ພີ່ນ້ອງເອີຍ ເຂົ້ານ້ຳບໍ່ມີກິນເລີຍ ພີ່ນ້ອງເອີຍ ເລ່ລ່ອນໄປຕະຫຼອດເລີຍ ມື້ເຊົ້ານີ້ກິນເຂົ້າແລ້ວບໍ່? ຫຼືວ່າມື້ນີ້ກິນເຂົ້າແລ້ວບໍ່ ເຈົ້ານະ? ຍັງ ຍັງບໍ່ທັນໄດ້ກິນ ເຈົ້າ ປາດ ພີ່ນ້ອງເອີຍ ເອົ້າ ພີ່ນ້ອງເອີຍ ຊິໃຫ້ທາງນ້ອງຊາຍເພິ່ນ ເຂົ້າສານ ແລ້ວກະມາມ່າກັບຂະໜົມ ພີ່ນ້ອງເອີຍ ບ່າວຫຼ້າຊິເອົາໃຫ້ເພິ່ນ ສາມຫ່ໍ ຂະໜົມຖົງໜຶ່ງ ມາມ່າກ່ອນ ເອົາໄປເອົາເຂົ້າມາ ບ່າວສາຍພົນ ເອົາເຂົ້າມາໃຫ້ເພິ່ນ ເອົາ ຊິໃຫ້ທາງບ່າວສາຍພົນໄປເອົາເຂົ້າມາ ພີ່ນ້ອງເອີຍ ເອົາ ມາມ່າ ອ້າຍເອົາໃຫ້ກ່ອນ ມາມ່າແລະຂະໜົມເດີ ກິນຮອງທ້ອງໄວ້ກ່ອນ ສາທຸ ແລະ ເອົາໄປຊີ້ເນາະ ທຸກຄົນເນາະ ບ່າວຫຼ້າຊິຊື້ເປັນຫວດ ເປັນມວຍມາໃຫ້ເພິ່ນກ່ອນເນາະ ພີ່ນ້ອງເນາະ ທີ່ຈິງບ່າວຫຼ້າກໍບໍ່ມີຕົ້ນທຶນຫຼາຍດອກ ພີ່ນ້ອງເອີຍ ບໍ່ມີອີ່ຫຍັງເລີຍ ພີ່ນ້ອງເອີຍ ຕົ້ນທຶນຄ່າເດີນທາງກໍໄກ ພີ່ນ້ອງເອີຍ ມາຫາທາງນ້ອງເພິ່ນ ພີ່ນ້ອງເອີຍ ກໍຄືທາງບ່າວສາຍພົນເລົ່າໃຫ້ຟັງ ພີ່ນ້ອງເອີຍ ວ່າພີ່ນ້ອງເພິ່ນ ບ່າວຫຼ້າຈະໄດ້ມາ ສະນັ້ນບ່າວຫຼ້າກໍບໍ່ໄດ້ມາດອກ ບໍ່ຮູ້ເລື່ອງຮູ້ລາວຫຍັງດອກ ເຈົ້າ ແຕ່ກັບສາຍພົນນີ້ເປັນພີ່ນ້ອງກັນບໍ່? ພີ່ນ້ອງ ພີ່ນ້ອງທາງແມ່ບໍ່ ສາຍພົນ? ແບບພີ່ນ້ອງນຳບ້ານເຮົາ ໂດຍ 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 ແລະ ຂຶ້ນໄປນອນນີ້ ເຮົາຢ້ານ ຂຶ້ນໄປນອນເທິງນີ້ ເປັນຫຍັງຈຶ່ງຂຶ້ນໄປນອນເທິງ? ເຮົາຢ້ານສັດຫຍັງ? ເຮົາຢ້ານງູທີ່ມີພິດເນາະ ຢ້ານປີສັງມາວໍ ມາປີສັງແລ້ວ ບໍ່ຈັກແຫຼະ ມີຫຼາຍຢ່າງ ຢ້ານແລ້ວເຮົາກໍນອນເທິງ ເອົ້າ ໃຫ້ບ່າວສາຍພົນໄປມອບໃຫ້ບ່າວຊົນ ເອົາ ມອບໃຫ້ລາວແດ່ ເຂົ້າສານນີ້ ເອົາຊະ ໃຈ ໂດຍ ໂດຍ ຖືໄວ້ເດີ ໃຫ້ບຸນໃຫ້ຍືນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີອ້າຍເດີ ໂດຍ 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 ເຮັດແນວໃດເຮົາບໍ່ມີແລ້ວ ບໍ່ມີສັງຊິຕອບແທນບຸນຄຸນໄດ້ ໂດຍ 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 ເອົ້າ ບໍ່ເປັນຫຍັງ ບໍ່ເປັນຫຍັງນ້ອງ ຂໍແຕ່ເປັນຄົນດີເດີ ເຈົ້າ ເຈົ້າ ບໍ່ມີກະເຮັດຫາໄປກ່ອນເດີ ອ້າຍຊິພະຍາຍາມຖ່າຍເຈົ້າໄປເລື້ອຍໆເດີ ເຈົ້າ ແລ້ວກໍອາດຊິມາຕິດຕາມວິຖີຊີວິດເຈົ້າເລື້ອຍໆເດີ ເຈົ້າ ຂໍໃຫ້ໂຕຕັ້ງໃຈໃໝ່ເດີ ເຈົ້າ ຖ້າມີອີ່ຫຍັງທີ່ຜ່ານມາຜິດພາດໂຕໃດກໍໃຫ້ໂຕຕັ້ງໃຈໃໝ່ ເຈົ້າ ເຈົ້າ ເດີ ຊິ ເຮືອນຊານນີ້ກໍບໍ່ມີເລີຍເນາະ ອີ່ຫຍັງຂີ້ຢາ ດິນດອນຕອນຫຍ້າກໍບໍ່ມີເລີຍເນາະ. ບໍ່ມີ. ປາດໂທ້ ພີ່ນ້ອງເອີຍ ຊິເຮັດຈັ່ງໃດພີ່ນ້ອງເອີຍ ເຂດນີ້ລຳບາກໃຈເຫຼືອເກີນພີ່ນ້ອງເອີຍ. ວອນຜູ້ມີເງິນມີຄຳເນາະພີ່ນ້ອງເອີຍ ວອນຜູ້ໃຫຍ່ໃຈດີ ວອນອັນຜູ້ທີ່ຢາກຊ່ວຍເຂດນີ້ພີ່ນ້ອງເອີຍ ທຸກຍາກລຳບາກອີ່ຫຼີພີ່ນ້ອງເອີຍ. ເຮົາກໍຈະໃຫ້ທາງອັນຜູ້ທີ່ມານຳເຮົາ ຫຼືວ່າຜູ້ໃຫຍ່ບ້ານເນາະ ອັນນັ້ນນີ້ພີ່ນ້ອງເອີຍ ເພິ່ນກໍມານຳເຮົາ ທີ່ວ່າພາມາເບິ່ງພີ່ນ້ອງເອີຍ ເບິ່ງອັນນະ ເພິ່ນກໍຢູ່ເນາະ ຕິດຕາມບ່າວຫຼ້າມາເນາະພີ່ນ້ອງເນາະ. ເອົ້າ ພີ່ນ້ອງ ເຮົາກໍຈະມາພູດຄຸຍກັບນ້ອງຕໍ່ໄປເນາະພີ່ນ້ອງເນາະ. ອັນເຈົ້າຂຶ້ນໄປເບິ່ງດູ ເຈົ້າຂຶ້ນໄປ. ເອົາແລ້ວ ເອົານີ້ຂຶ້ນໄປເກັບບໍ່? ອັນນີ້ໜ້າຈະເປັນເຮືອນຂອງເຮົາເນາະ. ເຈົ້າ ເຈົ້າ. ເອົາຂຶ້ນໄປເກັບເລີຍພີ່ນ້ອງເອີຍ. ເກັບໄວ້ ຂຶ້ນກໍລຳບາກມາກເລີຍ. ພີ່ນ້ອງເອີຍ. ຄ່ອຍເດີ ລະວັງເດີ ລະວັງເດີ. ປາດ ພີ່ນ້ອງເອີຍ ບ່າວຫຼ້າຊິຕາມຂຶ້ນໄປເບິ່ງກ່ອນພີ່ນ້ອງ. ເອົາ ບ່າວສາຍຝົນມາຈັບອັນນ່າໃຫ້ແດ່ ຈັບກ້ອງໃຫ້ແດ່ ເບິ່ງພີ່ນ້ອງເອີຍ. ອັນນີ້ກໍຄືບ່ອນນອນ. ບ່ອນນອນບໍ່ທ່ານ? ເຈົ້າ. ດຽວໆ ບໍ່ຫັກບໍ່ນີ້? ຊິຫັກຊິຊະ. ໂອ້ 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 ຕາຍ ຕາຍ. ທຳມະຊາດ. ນີ້ເນາະທຸກຄົນ ທີ່ວ່າເຮືອນເປັນທຳມະຊາດນີ້ ມັນຢູ່ຕິດ ຕິດກັບຕົ້ນໄມ້ເລີຍ. ໂອ້ ພີ່ນ້ອງເອີຍ ເອົາ ມາ ເອົາກ້ອງມາ ມາ ຖ່າຍມາ. ອໍ ບໍ່ມີໄມ້ພີ່ນ້ອງເອີຍ. ເອົາ ເຮົາຊິນັ່ງຢູ່ຊີ້ແຫຼະ. ນີ້ພີ່ນ້ອງເອີຍ ເບິ່ງບ່ອນເຮືອນຊານນອນ ບ່ອນນອນເນາະ. ເຈົ້າ ເຈົ້າ. ປາດໂທ້ ອັນນອນຢູ່ນີ້ຄູ່ຄືນເລີຍແມ່ນບໍ່? ເວົ້າອີ່ຫຼີ. ຄືນເລີຍ. ພໍກະແມ່ນອີ່ຫຼີເດ້ພີ່ນ້ອງ ເພິ່ນຕັດໄມ້ມານີ້ ໄປຢືມພ້າໃຜມາຕັດນີ້? ຢືມພ້າເຂົານີ້. ຮະ? ໂອ້ ຢືມຄ້າໃນຖຽງນາຊາວບ້ານນີ້. ໂອ້ ພີ່ນ້ອງເອີຍ ຊິບໍ່ຕົກຕາຍແລ້ວບໍ່ນອນນີ້ ວ່າກໍໄດ້. ໂອ້ຍ ຢືນກ່ອນພີ່ນ້ອງເອີຍ. ນີ້ເນາະ ຈັກຊິເຮັດຈັ່ງໃດ. ປາດໂທ້ ເບິດແນວຊິເວົ້າແຫຼະພີ່ນ້ອງເອີຍ ເຂດນີ້ ນ້ອງເພິ່ນລູກກຳພ້າພີ່ນ້ອງເອີຍ ໜ້າສົງສານອີ່ຫຼີຫຼໍພີ່ນ້ອງເອີຍ. ປາດໂທ້ ອັນນີ້ບ່ອນເຂົ້າ ຕະກີ້ເຂົ້າແຫ້ງບໍ່ ເຈົ້າເອົາມາກິນຢູ່ນີ້ນີ້? ເຈົ້າ ເຈົ້າ. ນີ້ຫ້ອຍເຂົ້າເນາະນີ້ເນາະ. ກິນແລ້ວກໍນອນຢູ່ນີ້ເລີຍ? ກິນແລ້ວກໍນອນຢູ່ນີ້ ຫົວມາພີ້. ຫົວມານີ້. ເອົາ ເວລາເຮົານອນຫຼັບແລ້ວ ເຮົາບໍ່ຕົກລົງມາບໍ່ເລີຍ? ບໍ່ນ້ອງ ຮະ? ໂອ້ ເອົາໃສ່ໂຕນີ້ຄຶງໄວ້ເນາະ. ໂດຍ. ປາດໂທ້ ໂອ້ຍ ພີ່ນ້ອງເອີຍ ຄືຊິມາລຳບາກລຳບົນແທ້ພີ່ນ້ອງ. ເບິ່ງ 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 ເຂດນີ້ພີ່ນ້ອງເອີຍ ກໍຄື ປາດໂທ້ ຂະໜາດເວລາປີນຂຶ້ນມານີ້ກໍຍັງຢ້ານຕົກເລີຍພີ່ນ້ອງເອີຍ. ປາດໂທ້ ໂອ້ຍ ຖ້າຕົກລົງໄປນີ້ເຈັບເລີຍພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ອັນນີ້ ຜູ້ທີ່ມານຳກັນພີ່ນ້ອງ ອັນຜູ້ໃຫຍ່ເພິ່ນທີ່ເພິ່ນມານຳກັນ ນີ້ພີ່ນ້ອງເອີຍ ຜູ້ເພິ່ນພາມາ ຈັກຊິເຮັດຈັ່ງໃດເນາະ ເຂດນີ້ພີ່ນ້ອງເອີຍ ຊ່ອຍເຫຼືອເພິ່ນແດ່ເດີ ຢ່າງໜ້ອຍກໍໃຫ້ມີເຮືອນມີຊານຢູ່ເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຂໍມີເຮືອນມີຊານຢູ່ກໍຊິໄດ້ຢູ່ເປັນທີ່ເປັນທາງ ອັນຢາກສົ່ງເສີມອາຊີບໃຫ້ເພິ່ນເຮັດເນາະພີ່ນ້ອງເນາະ. ກໍຄືອັນທີ່ດິນນີ້ ຄືໄດ້ຍິນຂ່າວວ່າ ອັນທາງອັນບ້ານເພິ່ນໃຫ້ໄປຖາງເອົາໂລດນະ. ໂດຍ. ກໍມີບໍ່? ຂອງເຈົ້ານີ້ໄປຈັບຈອງໄວ້ຢູ່ເຫລອ? ຖາງແລ້ວ. ຖາງແລ້ວຫຼາຍເຕີບແມ່ນບໍ່? ຫຼາຍເຕີບແລ້ວ. ແຕ່ວ່າມີດພ້ານີ້ ອັນໃຜເປັນ ອັນເຈົ້າໄປເອົານຳໃຜ? ຊາວບ້ານເຂົາໃຫ້ມາ. ຢືມນຳເຂົາບໍ່? ຢືມນຳເຂົາແລ້ວເຂົາໃຫ້ຖາງ. ແຕ່ວ່າ ເອົາ ມີບໍ່ຊາວບ້ານຄົນທີ່ໃຈດີນີ້ໄປຂໍເຂົ້າກິນແລ້ວເພິ່ນໃຫ້ນີ້ມີບໍ່? ບາງບ່ອນກໍມີ ບາງບ່ອນກໍບໍ່ມີ. ບໍ່ມີເລີຍເນາະ. ເຈົ້າ. ພີ່ນ້ອງເອີຍ ເອົາ ເອົາ ບາດນີ້ເດີ ບ່າວຫຼ້າກໍຊິລົງກ່ອນພີ່ນ້ອງເອີຍ ມັນແດດພີ່ນ້ອງເອີຍ ແລ້ວກໍອັນນ່າ ເຈົ້າຖ່າຍຢູ່ນີ້ແປັບໜຶ່ງ. ເອົາ ພີ່ນ້ອງເອີຍ ລົງ ເອົາ ບ່າວສາຍຝົນ ກ້ອງ. ໂດຍ ເອົາເລີຍ. ເອົາ ຖ່າຍຮູບໃຫ້ແດ່. ໂອ້ ຈັບ ເອົາໄມ້ກັນ ລົງຖ່າຍຢູ່ຕາລາງຊິໄດ້. ຈະນັ່ງຫັ້ນແຫຼະ ນັ່ງຫັ້ນແຫຼະ. ຕະໂກ ຕະໂກ ຕະໂກ. ເອີ ເອົາໄມ້ປານນີ້ກ້ອງ ຊິຖ່າຍຫຼາຍໆມຸມໜ້ອຍ. ປາດໂທ້ ພີ່ນ້ອງເອີຍ ເບິ່ງພີ່ນ້ອງ. ຖືໄໝ? ເອົ້າ ພີ່ນ້ອງເອີຍ ທາງບ່າວຫຼ້າກໍຊິລົງແລ້ວນະ. ເພິ່ນຂຶ້ນໄປຫານ້ອງ ຂຶ້ນເຮືອນ ອັນນີ້ ພີ່ນ້ອງເອີຍ ຂຶ້ນເຮືອນທຳມະຊາດນີ້ແຫຼະ. ບ່າວຫຼ້າກະ ຫຼັງຈາກຄຸຍກັບລາວກໍຊິລົງພູ ລົມໄຫຼລົງມາແຕ່ເຮືອນນີ້ກະ ອໍ ລົງມາແລ້ວພີ່ນ້ອງເອີຍ. ຄືຊິລຳບາກແທ້ ວ່າຄືພົນ. ໂດຍ ເອົ້າ ພີ່ນ້ອງ ນີ້ ປາດໂທ້ ພີ່ນ້ອງ ເຂດນີ້ອາໄສອັນຕົ້ນໄມ້ເປັນເຮືອນພີ່ນ້ອງເອີຍ. ເບິ່ງ ລຳບາກລຳບົນອີ່ຫຼີພີ່ນ້ອງ ອາໄສຕົ້ນໄມ້ເປັນເຮືອນ. ປາດໂທ້ ລົງມາກ່ອນ. ບໍ່ມີຫຍັງເລີຍຕິດໂຕພີ່ນ້ອງເອີຍ. ປາດໂທ້ ບໍ່ລະ ເບິດຄຳຊິເວົ້າພີ່ນ້ອງເອີຍ ບໍ່ມີຫຍັງຕິດໂຕເລີຍເນາະ. ປາດ ບໍ່ໃສ່ຜົນ. ໂດຍ ໂອ້ ລົງວ່າຊັ້ນເນາະ. ພີ່ນ້ອງເອີຍ ອັນ ຈັກຊິວ່າຈັ່ງໃດພີ່ນ້ອງເອີຍ ເວົ້າຫຍັງບໍ່ອອກເລີຍເຂດນີ້. ຄືວ່າສົ້ງເສື້ອນີ້ໂຕດຽວເລີຍ ໂຕດຽວ ບໍ່ມີຫຍັງເລີຍ ມີແຕ່ສົ້ງເສື້ອຄາຄີງເນາະ. ປາດໂທ້ ພີ່ນ້ອງເອີຍ ໂອ້ ຕາຍ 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 ແບບນີ້ ຊິເຮັດຈັ່ງໃດຢູ່ເນາະພີ່ນ້ອງເນາະ. ອັນນີ້ຄືດິນຊາວບ້ານເພິ່ນມາຕັດເອົາໄມ້ເນາະ ແລ້ວເຮົາມາຢູ່ໃນນີ້ນີ້ ມາຢູ່ແຖວຊາວບ້ານຕັດນີ້. ອັນເຮົາໄປນອນໃນກາງປ່າກາງດົງນີ້ ແບບວ່າ ເຄີຍມີບໍ່ ແບບວ່າສັດຮ້າຍ ພວກປະເພດງູ ພວກອັນຢ່າງອື່ນນະ ເປັນພວກອັນ ບໍ່ເຄີຍເຫັນ ບໍ່ເຄີຍເຫັນເນາະ. ພວກຜີພວກຫຍັງກໍບໍ່ມີເນາະ ບໍ່ມີເນາະ. ເນາະ ພີ່ນ້ອງເອີຍ ເພິ່ນວ່າຢູ່ໃນປ່າໃນດົງໃນໂຄກໃນປ່າກໍປະມານ 3-4 ປີແລ້ວຢູ່ມາເນາະ. ເວລາອັນຝົນຕົກນີ້ ເຮົາໄປນອນເຮືອນໃຜບໍ່ ຫຼືໄປຫາຂໍຢູ່ຖຽງນາຄົນບໍ່ ຫຼືແນວໃດ? ຫາຂໍຢູ່ ເຂົາບໍ່ໃຫ້ຢູ່ ກໍໄປຢູ່ນຳຖ້ຳ. ມີຖ້ຳບໍ່? ມີ ນຳດົງ. ອັນມື້ໜ້າອ້າຍຊິຕາມໄປບ່ອນເຈົ້າຢູ່ ເຈົ້ານອນແຕ່ກີ້ເດີ ວ່າອັນເຈົ້ານອນນຳຖ້ຳນຳຫຍັງ. ມີຖ້ຳພ້ອມເນາະ? ມີຖ້ຳນີ້ ໃຫຍ່ບໍ່ຖ້ຳນີ້? ຖ້ຳນີ້ຄົນເຂົ້າໄປ 10 ຄົນກໍໄດ້. ເຂົ້າໄປນອນຢູ່ຫັ້ນເນາະ? ເຈົ້າ. ຍາມຝົນຕົກເທົ່າໃດ? ເຈົ້າ. ໄປຢູ່ນຳຖ້ຳພີ່ນ້ອງເອີຍ. ພີ່ນ້ອງ ອັນບໍ່ລະຈະຕາມນ້ອງເພິ່ນໄປເບິ່ງວ່າໄກເຕີບບໍ່ຖ້ຳນີ້? ໄກເຕີບ. ໂອເຄເນາະພີ່ນ້ອງເອີຍ ຄລິບນີ້ກະບໍ່ລະກະຊິຕາມນ້ອງເພິ່ນໄປເບິ່ງຖ້ຳ ບ່ອນເພິ່ນຢູ່ເພິ່ນນອນເນາະ. ເຈົ້າ. ແບບວ່າເຮົານອນນີ້ ເຮົາເຄື່ອນຍ້າຍໄປເລື້ອຍໆບໍ່? ເຈົ້າ. ປາດໂທ້ ຜົມນີ້ໃຜຕັດໃຫ້ຜົມນີ້? ຕັດເອງ. ຕັດເອງ. ແຕ່ກີ້ເຂົາວ່າເຈົ້ານະຜົມຍາວເລີຍແມ່ນບໍ່? ຜົມຍາວເລີຍ. ເຂົາວ່າຢູ່ໃນດົງໃນປ່າກໍເປັນຕາຢ້ານໃດ໋ ເຂົາວ່າແມ່ນນະ. ເຈົ້າ. ເຮົາກໍບໍ່ໄດ້ເຮັດໃສ່ຄົນບໍ່? ບໍ່. ເນາະ ບໍ່ເປັນຫຍັງເນາະ. ເຈົ້າ. ແຕ່ວ່າມີແຕ່ວ່າຊາວບ້ານເພິ່ນກໍບໍ່ຄ່ອຍອັນນ່າໃສ່ໃຈນຳເຮົາເນາະ. ບໍ່ແມ່ນພີ່ບໍ່ແມ່ນນ້ອງ ພີ່ນ້ອງເອີຍ. ນີ້ແຫຼະ ລູກກຳພ້າ ຊີວິດລູກກຳພ້າ ຊີວິດລູກກຳພ້າ ແບບວ່າຫາຄຳປຽບເພີຍບໍ່ໄດ້ພີ່ນ້ອງເອີຍ. ມັນຄິດມາແລ້ວມັນຈຸກເນາະ. ເຈົ້າ. ບໍ່ມີພີ່ມີນ້ອງ ບໍ່ມີໃຜຊິເບິ່ງແຍງເຮົາ ບໍ່ມີໃຜບອກໃຜສອນເນາະ. ເຈົ້າ. ເອົາແບບຊີ້ເດີ. ເຈົ້າ. ອ້າຍຊິເປັນອ້າຍໂຕ ອັນຊິຄອຍບອກຄອຍສອນໂຕໄດ້ບໍ່? ໄດ້ ໄດ້. ຂໍແຕ່ໂຕຟັງຄວາມອ້າຍເດີ. ໂດຍ. ໄດ້ບໍ່? ໂດຍ ໂດຍ. ອ້າຍຊິມາຄອຍບອກຄອຍສອນໂຕເດີ. ເຈົ້າ. ເນາະພີ່ນ້ອງເນາະ ບໍ່ລະຊິຄອຍເປັນອ້າຍໃຫ້ເພິ່ນ ແລ້ວກະຄອຍບອກຄອຍສອນເພິ່ນເດີ. ເຈົ້າຟັງຄວາມອ້າຍເດີ. ເຈົ້າ ເຈົ້າ. ເພາະວ່າອັນ ອ້າຍຢາກໃຫ້ໂຕກັບມາຢູ່ໃນບ້ານໃນຊ່ອງເດີ. ເຈົ້າ. ກັບມາເປັນຄົນອີກຄັ້ງໜຶ່ງ. ແຕ່ກີ້ນີ້ສ່ຳວ່າຄົນປ່າເລີຍເນາະ. ເຈົ້າ. ເປັນຄົນປ່າເລີຍກໍວ່າແມ່ນເນາະ ຢູ່ໃນປ່າໃນດົງ. ໂດຍ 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 ແມ່ນໆ. ບໍ່ສາຍຝົນເອີຍ ປາດ ພີ່ນ້ອງເອີຍ ເກີດມາກໍບໍ່ເຄີຍເຫັນພີ່ນ້ອງເອີຍ. ເຂດນີ້ໜັກໜ່ວງທີ່ສຸດເລີຍ ບໍ່ມີຫຍັງເລີຍ ບໍ່ມີທຸກຢ່າງເລີຍ ຢູ່ຕົວຜູ້ດຽວ ເປັນເດັກນ້ອຍອີກພີ່ນ້ອງ ອາຍຸ 14 ປີ. ປາດ ຜູ້ໃຫຍ່ໃຈບຸນເອີຍ ຄົນໃດຊິຢາກຊ່ອຍເຄສນີ້ກໍຊ່ອຍແດ່ເດີພີ່ນ້ອງເອີຍ. ບໍ່ຫຼ້າກໍບໍ່ແມ່ນວ່າຂໍມາໃຫ້ເຈົ້າຂອງດອກພີ່ນ້ອງເອີຍ ຂໍມາໃຫ້ອັນນ້ອງເພິ່ນນີ້ແຫຼະ ນ້ອງເບີຍເນາະ ນ້ອງເບີຍອາຍຸ 14 ປີ ເປັນລູກກຳພ້າພີ່ນ້ອງເອີຍ. ຂໍໃຫ້ເພິ່ນໄດ້ຢູ່ໄດ້ກິນ ໄດ້ຢູ່ໄດ້ເຊົາ ໃຫ້ມີຊີວິດຄືຊາວບ້ານຊາວຊ່ອງເຂົາພີ່ນ້ອງເອີຍ. ປາ ເຄສນີ້ບໍ່ຫຼ້າລຳບາກໃຈແຮງອີ່ຫຼີພີ່ນ້ອງເອີຍ. ຖ້າບໍ່ມີໃຜຊ່ອຍນີ້ກະຈຳເປັນແຫຼະພີ່ນ້ອງເອີຍ ບໍ່ຫຼ້າກະຊິ ອັນມີຫຍັງກະຊິເອົາມາໃຫ້ເພິ່ນພີ່ນ້ອງ ສົ່ງເສື້ອ ບໍ່ວ່າຈະເປັນອັນໝໍ້ຫຸງເຂົ້າ ຖ້າມີເຂົ້າກິນນີ້ ອັນເຈົ້າຊິຫຸງກິນເອງໄດ້ບໍ່? ໄດ້. ຊິເອົາອັນຄຽງໝໍ້ໜຶ່ງ ໄດ້. ແລ້ວກະເອົາເປັນອັນ ໄອ້ໝໍ້ ຫວດເຂົ້າເນາະ ໄດ້. ໝໍ້ໜຶ່ງ ແລ້ວກະມີເຂົ້າມາ ຄັນບໍ່ມີໃຜໃຫ້ເຂົ້າໃຫ້ນ້ຳ ບໍ່ຫຼ້າກະຊິຖືເຂົ້າມາພີ່ນ້ອງເອີຍ ຊິຖືເຂົ້າມາ ມາແວະມາຢ້ຽມມາຢາມເພິ່ນພີ່ນ້ອງເອີຍ. ປາດໂທ້ ພີ່ນ້ອງເອີຍ ວອນຜູ້ໃຫຍ່ໃຈດີ ວອນສັງຄົມເນາະພີ່ນ້ອງເອີຍ ໃຜທີ່ເຫັນຄລິບນີ້ແລ້ວເນາະ ບໍ່ຊ່ອຍຫຍັງກໍຊ່ອຍກັນກົດໄລກົດແຊເນາະພີ່ນ້ອງເອີຍ. ທາງບໍ່ຫຼ້າກໍບໍ່ແມ່ນວ່າຊິມີເນາະພີ່ນ້ອງ ບໍ່ຫຼ້າກໍບໍ່ມີເງິນຄືກັນເນາະທຸກຄົນເນາະ ອັນນັກບຸນຕົ້ນທຶນຊາວບ້ານພີ່ນ້ອງເອີຍ ຂໍຄວາມເຫັນໃຈແດ່ເດີ ຂໍຄວາມກະລຸນາຜູ້ໃຫຍ່ໃຈດີ ອັນນ່າ ແລ້ວກໍຜູ້ທີ່ຢາກອັນຊ່ອຍຊີວິດຄົນໄວ້ພີ່ນ້ອງເອີຍ. ເຮົາກໍຢ້ານມື້ໜ້າມື້ໃນເນາະ ຖ້າເກີດວ່າເຈົ້າຢູ່ຄົນດຽວບໍ່ຊິໄປ ອັນຊາວບ້ານບາງເທື່ອເພິ່ນກໍຊິຄິດວ່າເຈົ້ານະໄປຫາລັກຫາເລັມ ແລ້ວເພິ່ນຊິຕີເນາະ ທຳຮ້າຍ. ເຄີຍມີບໍ່? ເຄີຍມີ. ເພິ່ນທຳຮ້າຍເຮົາ ຮ່າງກາຍເຮົາໃດ? ເຄີຍມີ. ແບບວ່າເພິ່ນເຮັດແນວໃດບໍ່? ເພິ່ນຄິດວ່າເຮົາໄປລັກເຂົ້ານີ້ບໍ່? ເຈົ້າ ເຈົ້າ. ແລ້ວເຮົາໄປຂໍເຂົາກິນແລ້ວເຂົາບໍ່ໃຫ້ແມ່ນບໍ່? ເຂົາບໍ່ໃຫ້. ແລ້ວເຮົາກໍຈຳເປັນແບບວ່າ ບໍ່ແມ່ນວ່າລັກເນາະ ເຮົາຫິວເນາະ. ບໍ່ແມ່ນວ່າລັກ ເຮົາຫິວ ເຮົາເອົາກິນ. ເຮົາເອົາກິນເນາະ ກິນເຂົ້າຊື່ໆເນາະ. ເຈົ້າ ເຈົ້າ. ກໍຊາວບ້ານໄລ່ຕີເລີຍ. ໄລ່ຕີ. ຕີເລີຍເນາະ. ເຈົ້າ. ທຳລາຍເຈົ້າເລີຍເນາະ. ທຳລາຍໄປແລ້ວ. ປາ ໂຫດຮ້າຍເນາະ ແບບວ່າທຸກຄັ້ງເນາະ. ພີ່ນ້ອງເອີຍ ບາດນີ້ພີ່ນ້ອງເອີຍ ບໍ່ຫຼ້າກໍຊິມາຕິດຕາມວິຖີຊີວິດເພິ່ນເນາະ ຄວບຄູ່ກັບບ່າວສາຍຝົນພີ່ນ້ອງເອີຍ. ໂດຍ. ນີ້ ແຕ່ວ່າຫ່າງຈາກບ້ານບ່າວສາຍຝົນກໍໄກພໍສົມຄວນເນາະ ເປັນ 20-30 ກິໂລພີ່ນ້ອງເອີຍ. ໂດຍ. ປາດໂທ້ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເວົ້າມາແລ້ວກະມັນຈຸກແຮງອີ່ຫຼີພີ່ນ້ອງເອີຍ. ບໍ່ຫຼ້າກໍມີເຂົ້າມີນ້ຳ ມີອັນມາມ່າ ມີຫຍັງມາໃຫ້ເພິ່ນຊົ່ວຄາວກ່ອນເນາະ. ບໍ່ຫຼ້າກໍຊິຕິດຕາມມາເບິ່ງອັນການດຳລົງຊີວິດຂອງເພິ່ນພີ່ນ້ອງເອີຍ ວ່າທາງນ້ອງເພິ່ນຢູ່ກິນຈັ່ງໃດຕໍ່ໄປພີ່ນ້ອງເອີຍ. ແລ້ວກໍບໍ່ແນ່ກໍຊິຫາອັນໄມ້ຫາຕອກເລັກໆນ້ອຍໆເນາະ ເອົາມາເຮັດກະຕ໊ອບໃຫ້ເພິ່ນຢູ່ກາງເດີ່ນເນາະ. ໂດຍ ບ່າວສາຍຝົນ. ໂດຍ. ເອົ້າ ພີ່ນ້ອງເອີຍ ຖ້າເກີດວ່າມີງົບເຂົ້າມາ ມີຜູ້ໃຫຍ່ຊ່ອຍກະ ເພິ່ນຄືຊິໄດ້ເຮືອນ ຖ້າເກີດວ່າເພິ່ນມີບຸນວາສະໜາເດີ. ຖ້າບໍ່ມີໃຜຊ່ອຍກະ ທາງບ່າວຫຼ້າກະຊິອາສາພີ່ນ້ອງເອີຍ ອາສາສູ້ຕໍ່ໄປເນາະ ສູ້ມາຖ່າຍມາທຳເພິ່ນພີ່ນ້ອງເອີຍ ມາເບິ່ງມາແຍງເຂດນີ້ພີ່ນ້ອງເອີຍ. ຂໍແຕ່ເຈົ້າເປັນຄົນດີເດີ. ເຈົ້າ ເຈົ້າ. ຕໍ່ໄປນີ້ອ້າຍຈະໃຫ້ເຈົ້າອັນເປັນຄົນດີ ແລ້ວກະໃຫ້ດຶງເຂົ້າມາສູ່ສັງຄົມເນາະ. ເຈົ້າຢູ່ໃນບ້ານນີ້ເນາະ. ໂດຍ. ໂດຍ ອ້າຍຊິເຂົ້າໄປປຶກສາທາງອັນຜູ້ໃຫຍ່ບ້ານ ແລ້ວກະປຶກສາທາງອັນຊາວບ້ານເພິ່ນເນາະ ເພື່ອລະດົມທຶນຊ່ອຍເຈົ້າອີກຄັ້ງໜຶ່ງ ຄັນມັນຊິໄດ້ເນາະ. ເຈົ້າ. ຖ້າມັນບໍ່ໄດ້ກະຄ່ອຍໆກັນໄປເນາະ. ເຈົ້າ. ຄ່ອຍໆເຮັດໄປພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍເນາະ ບ່າວສາຍຝົນ. ໂດຍ ຂໍຈົບ. ຄົນຮູບຫຼໍ່ເນາະພີ່ນ້ອງເອີຍ. ກະນີ້ແຫຼະ ທາງບ່າວຫຼ້າກະໄດ້ມາຊ່ວຍເຂດທາງບ່າວສາຍຝົນພີ່ນ້ອງເອີຍ ທີ່ຜ່ານມາ ແລ້ວກະເຂດນີ້ກະໃຫ້ເພິ່ນ ເພິ່ນວ່າໃຫ້ມາເບິ່ງອັນພີ່ນ້ອງແດ່ເພິ່ນວ່າ ກໍຄືແຕ່ກີ້ເຈົ້າກໍທຸກຄືກັນ ບໍ່ຮູ້ຊິຊ່ອຍຫຍັງໄດ້ເນາະ. ໂດຍ ສະບາຍດີ ເນາະ ກໍຄືວ່າ ແຕ່ເກົ່າກໍທຸກຄືກັນນັ້ນແຫຼະນ້ອງ. ທຸກອີ່ຫຼີພີ່ນ້ອງເອີຍ ຄອບຄົວລຸງໂຈຍ ອັນນ້ອງສາຍຝົນກໍທຸກຄືກັນ. ໂດຍ. ແລ້ວກໍແນະນຳອັນທາງອັນບ່າວຫຼ້າມາພີ່ນ້ອງເອີຍ ກໍຈຳເປັນພີ່ນ້ອງເອີຍ ຈຳເປັນອັນມາເບິ່ງ. ໂດຍ. ມາແຍງອັນທາງ ສ່ຳວ່າພີ່ສ່ຳນ້ອງກັນເນາະ. ໂດຍ ໂດຍ. ຈັກຊິເຮັດຈັ່ງໃດ ບ່າວສາຍຝົນ ພໍເພິ່ນມີຄົນມາຊ່ວຍເຫຼືອ ມີຢູ່ມີກິນ ເພິ່ນກໍແບ່ງເຂົ້າໃຫ້ຢູ່ພີ່ນ້ອງເອີຍ. ໂດຍ. ແບ່ງເຂົ້າແບ່ງນ້ຳເນາະ ບ່າວຫຼ້າ. ສາມຖ້ວຍ. ໂດຍ. ແບ່ງມາໃຫ້ເພິ່ນ. ໂດຍ ບ່າວຫຼ້າກໍຊື້ເຂົ້າ ອັນຊື້ເຂົ້າຕົ້ມຂະໜົມ. ໂດຍ. ມານຳແດ່ມື້ນີ້ ກະຄືໃນເນື້ອໃນໂຕເຮົາບໍ່ມີຫຍັງເລີຍເນາະນ້ອງເນາະ. ໂດຍ. ຊື່ເພີຍບໍ່ລະ ບໍ່ນ້ອງ? ເບີຍ ເບີຍ. ເບີຍ. ຊື່ເບີຍ. ຊື່ເບີຍ ນ້ອງເບີຍເນາະ ອາຍຸ 14 ປີ ພີ່ນ້ອງເອີຍ. ປາດໂທ້ ອັນປົກກະຕິນີ້ເຮົາໄປຫາອີ່ຫຍັງນະ ອັນນະ ໄປຫາຂີ້ຊີ ຂີ້ຊີ ນີ້ເດ້ ຂີ້ຊີ ມັນເປັນແນວໃດຂີ້ຊີ? ນີ້ເດ້. ອັນນີ້ບໍ່? ເຈົ້າ. ອັນນີ້ຄືຂີ້ຊີພີ່ນ້ອງ ໂລເທົ່າໃດເຂົາໃຫ້ເຮົານີ້? ໂລໜຶ່ງ 25-30. ໂອ້ ໄດ້ຈັກໂລມື້ໜຶ່ງໄປນີ້? ໄດ້ຢູ່ໂລໜຶ່ງ 2 ໂລ ພໍໄດ້ຊື້ເຂົ້າກິນ ຊື້ມາມ່າກິນ. ແລ້ວເຮົາໄປໜຶ້ງໃສ ເຈົ້າຊື້ມາແລ້ວນີ້? ເຮົາໄປຂໍໜຶ້ງນຳຊາວບ້ານເຂົາບໍ່? ເຈົ້າ. ມີບໍ່ບ່ອນເພິ່ນໃຫ້ໜຶ້ງໃຈດີ? ບາດມີກໍມີ ບາດບໍ່ມີບໍ່ມີ. ເຂົາໄປ ເອົາໄປໜຶ້ງແລ້ວໄປໄວ້ບ້ານເກົ່າ ເວລາເຂົາໄປ ເຂົາມາໜຶ້ງ. ບໍ່ແມ່ນລັກເນາະ ເອົາໄປຢືມເຂົາຊີ້ເນາະ. ໄປຢືມ. ບໍ່ແມ່ນລັກພີ່ນ້ອງເອີຍ ມັນຈຳເປັນເລີຍ ເອົາຂອງເຂົາມາໜຶ້ງ. ໂອ້ຍ ພີ່ນ້ອງເອີຍ ເຂດນີ້ກໍໄດ້ ຈັກຊິເຮັດຈັ່ງໃດເນາະ. ໄປຕິດຕາມ ແລະ ຮັບຊົມກັບຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ກໍຊິຈົບແຕ່ພຽງເທົ່ານີ້ກ່ອນເນາະ. ໃຜຢາກຊ່ວຍເຫຼືອໃນສ່ວນເປັນເຂົ້າເປັນນ້ຳ ແລະກໍໃນສ່ວນເປັນອັນໄມ້ຕອກຂອກຕາ ເຮັດເຮືອນເຮັດຊານໃຫ້ນ້ອງເພິ່ນ ກະຍິນດີ ເພາະວ່າບໍ່ຫຼ້າຢາກດຶງອັນເຂົ້າມາຢູ່ໃນອັນກຸ່ມຊາວບ້ານຄືເກົ່າ ແລະໃຫ້ຜູ້ໃຫຍ່ບ້ານຫຼືບໍ່ ຫຼືວ່າອີ່ຫຍັງກະໄດ້ ອັນທີ່ວ່າດຶງເຂົ້າມາຢູ່ໃນໝູ່ບ້ານຊຸມເພິ່ນຄືເກົ່າເນາະ. ກະຊິໄດ້ເປັນ ເວົ້າງ່າຍໆ ກໍຄືໄດ້ເປັນລູກບ້ານເພິ່ນພີ່ນ້ອງເອີຍ. ໃຫ້ເພິ່ນເບິ່ງແຍງຕົວເອງ ແລ້ວກະໃຫ້ທັງອັນຫຼາຍໆຄົນເບິ່ງຊ່ວຍກັນພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ໂອ້ຍ ບໍ່ຫຼ້າກໍອຸກອັ່ງແລ້ວພີ່ນ້ອງເອີຍ ເຂດນີ້. ເອົາ ໂອເຄເນາະ. ໂດຍ ອັນພໍ້ກັນໃໝ່ ໂດຍ ຄລິບໜ້າເນາະ. ໂດຍ ບໍ່ຫຼ້າກໍຊິຕິດຕາມວິຖີຊີວິດເພິ່ນຕໍ່ໄປພີ່ນ້ອງ. ພໍ້ກັນໃໝ່ ບາຍບາຍ.